ສະບາຍດີທຸກຄົນ, ກັບມາອີກແລ້ວ, ກັບມາເຮັດຄລິບອີກແລ້ວ. ກັບມາຄັ້ງນີ້ກໍຄືເອົາແປກໆໜ້ອຍໜຶ່ງເນາະ, ເພາະວ່າຂ້ອຍເອງກໍເປັນຄຸນແມ່ລູກໜຶ່ງແລ້ວ. ມື້ນີ້ກໍຄືຊິມາກະກຽມເຄື່ອງລູກໄວ້ເນາະ, ວ່າຈະເອົາເຄື່ອງລູກຫັ້ນນະອອກມາຊັກທຳຄວາມສະອາດ. ຕ້ອງກະກຽມຄວາມພ້ອມໄວ້ເນາະ, ເພາະວ່າທ້າຍເດືອນນີ້ບາງທີຂ້ອຍອາດຈະເກີດເນາະ, ລູກອາດຈະເກີດຊີ້ນະ. ແຕ່ຍັງບໍ່ທັນຮູ້ວ່າຈະໄດ້ເກີດແບບທຳມະຊາດຫຼືບໍ່ ຫຼືວ່າຈະຕ້ອງຜ່າຄອດ. ສ່ວນໂຕຂ້ອຍແທ້ ຂ້ອຍຢາກເກີດແບບທຳມະຊາດຫັ້ນນະ, ເພາະວ່າຈະໄດ້ຟື້ນໂຕໄດ້ໄວ, ແຕ່ວ່າໝໍເພິ່ນກໍຍັງບໍ່ທັນປະເມີນຜົນໄດ້ເຕັມຮ້ອຍເທື່ອເນາະ ວ່າແບບຈະສາມາດເກີດແບບທຳມະຊາດໄດ້ບໍ່ ຫຼືວ່າຈະອາດຈະໄດ້ຜ່າຕັດຊີ້ນະ. ກໍມີແຕ່ໄດ້ລຸ້ນຜົນກວດພາຍໃນເດືອນນີ້ເນາະ ວ່າລູກຫັ້ນຕ່າວຫົວແລ້ວຫຼືຍັງ. ແຕ່ຖ້າຫາກວ່າລູກຍັງບໍ່ທັນຕ່າວຫົວເທື່ອ ກໍຄືຈະຕ້ອງໄດ້ຜ່າຕັດເນາະ. ເພາະວ່າໝໍເຂົາຈະບອກມາຈັ່ງຊັ້ນຫັ້ນນະ. ສຳລັບການເປັນຄຸນແມ່ມືໃໝ່ ສຳລັບຂ້ອຍກໍຄືມັນເປັນແບບຄວາມຮູ້ສຶກທີ່ຕື່ນເຕັ້ນແຮງ ຊຸມເຈົ້າ, ຕື່ນເຕັ້ນທຸກວິທຸກເວລາເລີຍ ທຸກນາທີເລີຍ. ກໍແນວວ່າມັນເປັນຄັ້ງແລກໃນຊີວິດຂອງຜູ້ຍິງຜູ້ໜຶ່ງເນາະ, ມັນກໍຕື່ນເຕັ້ນເປັນທຳມະດາຫັ້ນລະ. ຂ້ອຍເຊື່ອວ່າບໍ່ແມ່ນແຕ່ຂ້ອຍຜູ້ດຽວທີ່ແບບຕື່ນເຕັ້ນກັບການມີລູກຄົນແລກຫັ້ນນະ. ແມ່ໆທຸກຄົນກໍຕື່ນເຕັ້ນຄືກັນຫັ້ນລະ. ແຕ່ວ່າໃນເວລານີ້ ປັດຈຸບັນນີ້ ແລະ ຕອນນີ້ ຂ້ອຍຊິພາຊຸມເຈົ້າຫັ້ນນະ ມາຕື່ນເຕັ້ນກັບລາຄາເຄື່ອງເດັກນ້ອຍໃນເກົາຫຼີສາກ່ອນ. ຊຸມເຈົ້າ, ຂ້ອຍມີເລື່ອງຊິມາເລົ່າໃຫ້ຟັງ. ຄືຂ້ອຍກໍຫາກໍເປັນຄຸນແມ່ມືໃໝ່ເນາະ, ກໍຄິດມາໂດຍຕະຫຼອດໄດ໋ວ່າເຄື່ອງເດັກນ້ອຍຢູ່ເກົາຫຼີນະ ລາຄາໜ້າຈະໜ້າຮັກ. ຄິດວ່າລາຄາໜ້າຈະແບບ ຊຸດໜຶ່ງກໍປະມານ 25,000 ຫຼືວ່າ 30,000 ຊີ້ນະ, ກໍຄິດແບບນັ້ນມາໂດຍຕະຫຼອດ. ສຳລັບຂ້ອຍນະ ລາຄາສ່ຳນັ້ນກໍຄືແພງແຮງລະໄດ໋. ໃຈແທ້ຂ້ອຍກໍຄິດວ່າແບບໝື່ນປາຍຊີ້ບໍ ຫຼືວ່າແບບ 20,000 ຫັ້ນລະ. ແລ້ວບັດນີ້ຂ້ອຍລະຫາກໍມີໂອກາດໄດ້ໄປຊື້ເຄື່ອງໃຫ້ລູກ ເພາະວ່າແມ່ຍ່າຫັ້ນຊວນ. ປີໃໝ່ເກົາຫຼີປີນີ້ຫັ້ນນະ ຂ້ອຍໄປຊ່ວຍວຽກເພິ່ນເນາະ, ເພິ່ນກໍໃຫ້ເງິນຄ່າຂະໜົມປົກກະຕິຫັ້ນລະ, ແຕ່ວ່າຂ້ອຍຫາກບໍ່ເອົາ. ແລ້ວແມ່ຍ່າ ຂ້ອຍກໍບອກແມ່ຍ່າວ່າ ອີ່ແມ່ກໍຍັງຊິຊື້ເຄື່ອງໃຫ້ຫຼານເດ້, ກໍເລີຍບໍ່ເອົາ. ແລ້ວເພິ່ນກໍເລີຍຊວນໄປຊື້ເຄື່ອງເມື່ອວັນເສົາອາທິດທີ່ແລ້ວຫັ້ນລະ. ພາກັນໄປກໍມີຂ້ອຍ ໂອປ້າ ແລ້ວກໍແມ່ຍ່າ ພາກັນໄປຊື້. ບອກກ່ອນວ່າພາກັນໄປຊື້ຢູ່ຫ້າງ ຢູ່ຫ້າງໃຫຍ່ແຫຼະ ຢູ່ຊັອບໃຫຍ່ຫັ້ນນະ. ມັນຈະຂາຍແບບເຄື່ອງແບຣນຄົບໝົດທຸກຢ່າງ. ພາກັນໄປ ລຸກຈາກເຮືອນໄປ ໄປຫ້າງຫັ້ນກໍໃຊ້ເວລາປະມານ 30 ຫາ 40 ນາທີພຸ້ນກໍ ມັນກໍເອົາໄກເນາະ. ຂ້ອຍເອງກໍມາລູກໃຫຍ່ ມັນກໍໄປຍາກມາຍາກຫັ້ນ ກໍພາກັນໄປ. ບອກກ່ອນວ່າຫ້າງຫັ້ນ ເຂົາເຈົ້າກໍຈະຂາຍເຄື່ອງຜູ້ໃຫຍ່ເດ້ ເຄື່ອງເດັກນ້ອຍເດ້ຊີ້ນະ, ກໍຈະແບ່ງ ສົມມຸດວ່າເຄື່ອງຜູ້ໃຫຍ່ກໍຢູ່ຕຶກສອງ ເຄື່ອງເດັກນ້ອຍກໍຢູ່ຕຶກໜຶ່ງຊີ້ນະ. ເຂົ້າໄປໃນຫັ້ນລະແມ່ນຢູ່ ມັນຈະເປັນລຽບ ເປັນວົງໝຸ່ນຈັ່ງຊີ້ແຫຼະ. ເຄື່ອງເດັກນ້ອຍກໍຢູ່ທາງໜ້າ, ທາງໜ້າມັນກໍຈະມີແບຣນ ຕົວທີ່ຂ້ອຍເຫັນຫັ້ນມີໄນກີ ໄນກີ ອາດີດາສ ຄັງໂກ ນິວບາລານ. ທຳອິດຂ້ອຍກໍ ຂ້ອຍເປັນຄົນມັກແບຣນຄັງໂກ, ຄັງໂກກໍຄືແບຣນກາຈິງໂຈ້ຫັ້ນນະ. ຂ້ອຍກໍເຂົ້າໄປ ເຂົ້າໄປເບິ່ງ ໄປຈັບເບິ່ງ ຢູ່ໃນຫັ້ນມັນ ຢູ່ໃນເຄົາເຕີແບຣນແຕ່ລະແບຣນຫັ້ນນະ ມັນຈະ ສ່ວນຫຼາຍຈະເປັນເຄື່ອງເດັກນ້ອຍ 1 ປີຂຶ້ນໄປ. ຂ້ອຍເຂົ້າໄປ ຂ້ອຍກໍຈັບເບິ່ງໂຕໜຶ່ງ ຊຸດໜຶ່ງ ຊຸດໜຶ່ງ ຂ້ອຍຈັບເບິ່ງ ຂ້ອຍເບິ່ງລາຄາຈົນ ໂອ້ ປ້າ ແພງແທ້. ຂ້ອຍກໍຈະ ທັງຜົວທັງເມຍພາກັນຢືນຫົວຢູ່ ບັກແພງໆ ຊຸມເຈົ້າ. ຊຸດ 1 ປີຫັ້ນນະ ເດັກນ້ອຍ 1 ປີຫັ້ນ ຢູ່ທີ່ລາຄາເຕັມຫັ້ນນະ ລາຄາເຕັມຫັ້ນລະແມ່ນ 120,000 ວອນ 120,000 130,000 150,000 200,000 ວອນ. ຈົນຂ້ອຍ ປ້າ ຕາຍແທ້. ຂ້ອຍຈະວ່າລູບທ້ອງຂ້ອຍ ລູກ ອີ່ແມ່ຂໍໂທດໜ້ອຍ ອີ່ແມ່ບໍ່ສາມາດຊື້ໃຫ້ລູກໄດ້ ມີແຕ່ວ່າເຮົາໄປຫາຊື້ເຄື່ອງທີ່ມັນລາຄາຍ່ອມເຍົາກວ່ານີ້ເນາະ ກໍບອກ. ຖ້າຫາກວ່າຊື້ນຳຊຸດປະມານສອງຊຸດສາມຊຸດແທ້ ອີ່ພໍ່ອີ່ແມ່ຊິຊື້ໃຫ້ລູກໄດ້ຢູ່ ອີ່ແມ່ຂໍໂທດເນີ ເຮົານຸ່ງອັນໃດກໍໄດ້ເນາະ ກໍບອກ ກໍລົມນຳ. ປະເພດເຄື່ອງລົດລາຄາຫັ້ນບໍ່ຕ່ຳກວ່າຊຸດໜຶ່ງລະ 80,000 ປາຍຫາ 90,000 ອັນນັ້ນຊຸດທີ່ລົດລາຄາເດ້. ໂອປ້ານັ້ນກໍເວົ້າວ່າ ລູກເຮົານະຍັງບໍ່ທັນນຸ່ງໄດ້ດອກ ເພາະວ່າໄຊນີ້ມັນເປັນໄຊເດັກ 1 ປີຫັ້ນນະ. ຂ້ອຍກໍວ່າ ກໍຮູ້ ແຕ່ວ່າມາເບິ່ງໄວ້ຊື່ໆຫັ້ນນະ ຂ້ອຍກໍວ່າ. ແລ້ວກໍພາກັນໄປ ຢູ່ ພໍດີຢູ່ກາງເຄິ່ງເນາະ ມັນຈະມີເປັນຊັອບເຄື່ອງເດັກແລກເກີດຫັ້ນນະ ປະມານສີ່ຮ້ານຫາຫ້າຮ້ານນີ້ແຫຼະ. ກໍເຂົ້າໄປຫາຮ້ານແລກກ່ອນ ເພາະວ່າເຫັນຮ້ານນັ້ນຫັ້ນ ເຂົາເຈົ້າຂາຍຫຼາຍໂຕຫັ້ນນະ ເປັນແບບ ເປັນຊາວ ເຂົາເຈົ້າກໍຮ້ອຍໃສ່ຊາວ ມັນມີຫຼາຍຊາວ ກໍຄືແບບມັນມີຫຼາຍແບບເນາະ ຢູ່ໃນຮ້ານນີ້. ກໍພາກັນເຂົ້າໄປ ແມ່ຍ່າຂ້ອຍກະຕືລືລົ້ນແຮງ ເພິ່ນເຂົ້າໄປເບິ່ງແຕ່ຕອນທຳອິດລະ ແຕ່ຕອນມາຮອດທຳອິດລະ. ຂ້ອຍກັບໂອປ້າຫັ້ນລະເຂົ້າຊັອບຂອງຄັງໂກ້ຫັ້ນເນາະ ເບິ່ງເຄື່ອງຫັ້ນກ່ອນ. ແລ້ວຈຸຂ້ອຍກໍເຂົ້າໄປຮ້ານໂຕແມ່ຍ່າຫັ້ນ ເຂົ້າໄປ ເພິ່ນກໍເລືອກເບິ່ງ ໂອ້ ອັນນີ້ກໍເປັນຕາແພງ ອັນນີ້ກໍໜ້າຮັກ ໂນ່ນນີ້ນັ້ນ. ຖ້າຫາກວ່າຊິຊື້ຕາມໃຈແມ່ຍ່າຂ້ອຍນີ້ແຮງຊິໝົດຫຼາຍ. ຂ້ອຍກໍເປັນຄົນແບບຂີ້ຈຽມ ແບບຈຽມຫ້ຽມຕົວເອງເດ້ຊີ້ນະ. ເງິນມັນຫາຍາກເດ້ເນາະ. ກໍອີກຢ່າງ ໃຊ້ເຄື່ອງເດັກນ້ອຍມັນກໍຕ້ອງປ່ຽນໄປເລື້ອຍໆຫັ້ນນະ. ຂ້ອຍກໍໄປຈັບເບິ່ງເຄື່ອງເດັກນ້ອຍຫັ້ນ ຢູ່ໃນຊາວຫັ້ນ ຈັບເບິ່ງເຄື່ອງເດັກແລກເກີດ ຂ້ອຍກໍຄິດວ່າ ກໍຄືຊິແມ່ນລາຄາປະມານ 20,000 ປາຍເນາະ. ຈັບເບິ່ງມັນບໍ່ແມ່ນແນວນັ້ນຊຸມເຈົ້າ. ໂອ້ຍ ເຈັບໂຕໜັກ. ເບິ່ງຊຸດໂຕນີ້ ແມ່ຍ່າຊື້ໃຫ້ ເບິ່ງລາຄານະ 59,000 ຊຸດອັນນີ້ເດ້ 59,000 ນະ ກັບຊຸດໂຕນີ້ ໂຕນີ້ກໍ 59,000. ດຽວຊິວ່າຊິຕົວະ ອ່ະ ປາຍມັນ 59,000 ວອນ. ອັນທີ່ຈິງເຄື່ອງເດັກນ້ອຍຢູ່ລາວເຮົາເນາະ ເຂົາເຈົ້າຂາຍກໍຈະເປັນເຊັດ ເຊັດໜຶ່ງກໍຈະມີຊຸດຂາສັ້ນ ຊຸດເສື້ອແຂນຍາວ ໃຫ້ຢ່າງລະຊຸດເນາະ ແລ້ວກໍຈະມີຜ້າອຽມຫັ້ນໃຫ້ພ້ອມ ມີຖົງມື ຖົງຕີນ ເຄື່ອງເດັກນ້ອຍນະ ກໍເຂົາເຈົ້າກໍຈະຂາຍແບບນີ້ເນາະ ຢູ່ລາວເຮົານະ. ແຕ່ຢູ່ເກົາຫຼີເຂົາເຈົ້າບໍ່ເຮັດແບບນັ້ນກໍຊຸມເຈົ້າ. ຂ້ອຍບອກໄວ້ກ່ອນວ່າຜ້າອຽມຈະຂາຍເຮັດເປັນລາຄາໜຶ່ງຕ່າງຫາກ. ຂະໜາດຜ້າອຽມນ້ອຍໆ ສ່ຳນີ້ເອງໃດ໋ 32,000 ວອນ. ບໍ່ໄດ້ຕົວະນະຈ໊ະ. ຂ້ອຍຈົນ ເຂົ້າໄປໃນ ຂ້ອຍບໍ່ກ້າຈັບເຄື່ອງໂຕໃດ ມີແຕ່ຈັບເບິ່ງຫຼາຍໆ ແຕ່ບໍ່ກ້າເອີ່ຍວ່າຢາກໄດ້ ຢາກໄດ້. ຍ້ອນລູກຄົນແລກເນາະ ກໍເຂົ້າໃຈ ມັນກໍກະຕືລືລົ້ນຊີ້ນະ ວ່າແບບ ຢາກຊື້ເຄື່ອງໃຫ້ລູກໂນ່ນນີ້ນັ້ນ ແຕ່ແບບ ມາເບິ່ງລາຄາແລ້ວບໍ່ໄຫວອີ່ຫຼີ. ໂຕນີ້ກໍ 32,000 ອຽມນ້ອຍໆເດ້ ອຽມຫ້ອຍໃສ່ຄໍ ເອົາໃສ່ຄໍເດັກນ້ອຍ ແບບເວລາເຊັດນ້ຳມູກນ້ຳລາຍຊີ້ນະ. ແລ້ວສິ່ງທີ່ຂ້ອຍບໍ່ເຂົ້າໃຈກໍຄື ຖົງມືກັບຖົງຕີນນະ ອັນທີ່ຈິງກະເຮັດລາຄາດຽວກັນໃຫ້ຊະ ອັນນີ້ລາຄາແຍກຕ່າງຫາກ. ດຽວຂ້ອຍຈະເອົາໃຫ້ເບິ່ງ. ຖົງມືໂຕນີ້ລາຄາເທົ່າໃດ? ອັນນີ້ໜ້າຈະເປັນຖົງຕີນ ຖົງຕີນ 24,000 ວອນ. ອັນນີ້ຖົງມື ໂຕນີ້ມັນເປັນເຊັດດຽວກັນ ເຫັນບໍ່? ລາຍມັນກໍຈະຄືກັນ ແບຣນຄືກັນ. ໂຕນີ້ນີ້ລະແມ່ນ 15,000 ໂອເຄ ຖົງມືນີ້ຂ້ອຍພໍເຂົ້າໃຈ 15,000 ວອນນະ ແຕ່ວ່າຖົງຕີນຂ້ອຍບໍ່ຢາກເຂົ້າໃຈ. ເປັນຫຍັງຄືບໍ່ເຮັດລາຄາແບບສ່ຳກັນໃຫ້ເລີຍເນາະ? ອັນນີ້ກໍມາຂາຍແຍກອີກຊີ້ນະ ຈະວ່າ 24,000. ໂຕນີ້ຄືກັນ ໂຕນີ້ເທົ່າໃດ? ລາຄາຄືກັນ 24,000 ຖົງຕີນ ຖົງມືນີ້ກະ 15,000. ຍັງມີຜ້າອັນນັ້ນອີກໄດ໋ນີ້ ຜ້າຫໍ່ລູກ ເຂົາຈະເອີ້ນເນາະ ຜ້າຫໍ່ລູກຫັ້ນນະ. ຮູ້ບໍ່ວ່າລາຄາເທົ່າໃດ? 69,000. ດຽວຊິແກະໃຫ້ເບິ່ງ. ບອກໄວ້ເລີຍວ່າຊື້ເຄື່ອງເດັກນ້ອຍຢູ່ເກົາຫຼີຄ່ອນຂ້າງສາຫັດແຮງ ແຕ່ຍອມຮັບວ່າມັນເປັນແພດີ. ແພດີ. ແກະເລີຍ ເພາະວ່າຂ້ອຍຊິຕຽມຊັກເຄື່ອງໄວ້ໃຫ້ລູກຊີ້. ມີແຕ່ມາແກະໄວ້ ໄວ້ມື້ຕໍ່ໄປຈັ່ງຊິຊັກ. ອັນນີ້ກໍຈະເປັນອີກແບຣນໜຶ່ງ ພໍດີປີນີ້ກໍເປັນປີໝາເນາະ ກໍເລີຍແບບວ່າຊື້ເຄື່ອງທີ່ມັນມີແບບຮູບຕົວໝາແດ່ ຈັກຜືນໜຶ່ງຊີ້ນະ ໃຫ້ກັບລູກ. ບອກກ່ອນວ່າຂ້ອຍໄດ້ລູກຊາຍເດີ ເຄື່ອງລູກຊາຍອັນນີ້. ໂຕນີ້ນີ້ເທົ່າໃດວະ? ຈະໄດ້ບອກລາຄາຢູ່ບໍ່? ຂ້ອຍຈື່ບໍ່ໄດ້ແລ້ວ ຄືວ່າປະມານ 50,000 ປາຍນີ້ແຫຼະ ສະເພາະເສື້ອໂຕດຽວ ເສື້ອໂຕດຽວນີ້ນະ 50,000 ປາຍໄດ໋. ແລ້ວຍັງໂຊກດີແຕ່ວ່າຢູ່ເກົາຫຼີນະຊຸມເຈົ້າ. ອັນນີ້ແມ່ນເຄື່ອງລັດຖະບານເພິ່ນສົ່ງມາໃຫ້ຊຸດໜຶ່ງ ພໍດີເຂົາເຈົ້າຮູ້ວ່າເຮົາມີລູກເນາະ ປະມານ 2 ເດືອນມັ້ງ ແລ້ວເຂົາເຈົ້າສົ່ງມາໃຫ້ 2 ເດືອນ 3 ເດືອນ ແລ້ວເຂົາເຈົ້າສົ່ງໃຫ້ເປັນເຊັດໜຶ່ງ. ແຕ່ໂຕນີ້ເຮົາບໍ່ມີລາຄາອີ່ຫຍັງຕິດ. ໜ້າຮັກດີເດ້ເນາະ ດີເດ້ ຢູ່ພີ້ນະ ລັດຖະບານເຂົາເຈົ້າກໍພໍຮູ້ວ່າເຮົາມີລູກເນາະ ເຂົາເຈົ້າກໍສົ່ງເຄື່ອງໃຫ້. ອັນນີ້ກໍຈະເປັນໝວກທີ່ມາກັບຊຸດໂຕນີ້ນີ້. ໂຕນີ້ກໍບໍ່ຄ່ອຍຊື້ ເພາະວ່າ ບໍ່ ອັນນີ້ມານຳ ເຊັດໂຕນີ້ ພໍດີໄດ້ຜ້າຫໍ່ໂຕລູກຫັ້ນໜຶ່ງຜືນ, ໝວກໜຶ່ງຜືນ ແລ້ວກະເສື້ອໜຶ່ງຜືນ ແລ້ວກະຖົງມືຄູ່ໜຶ່ງ ແຕ່ບໍ່ມີຖົງຕີນ. ໜ້າຮັກ ໜ້າຮັກແຮງ. ພໍດີມື້ນັ້ນໄປຊື້ເຄື່ອງໃຫ້ລູກໃຫ້ແມ່ຍ່າ ກະໝົດໄປປະມານ 300,000 ປາຍ ເກືອບເຂົ້າ 400,000. ອີພໍ່ເພິ່ນກະໝົດເທົ່າໃດ? ໝົດແສນປາຍນີ້ມັ້ງ ໝົດແສນປາຍນີ້ລະ. ໂອ້ ຊຸມເຈົ້າ ຄຶດກະຄຶດບໍ່ອອກ ງຳກະງຳບໍ່ອອກ ກວ່າວ່າລູກຊິໃຫຍ່ ຕາຍແທ້ ແລ້ວອັນ ຍັງບໍ່ທັນໝົດເທື່ອໃດ. ເຄື່ອງເດັກນ້ອຍຢູ່ເກົາຫຼີເນາະ ມັນຈະເປັນໄຊ ຢູ່ລາວເຂົາຈະເອີ້ນໄຊເທົ່າໃດຂ້ອຍກໍບໍ່ຮູ້ ແຕ່ວ່າຢູ່ເກົາຫຼີເຂົາເຈົ້າຈະ ສົມມຸດວ່າ ອັນນີ້ແມ່ນໄຊແລກເກີດເນາະ ໂຕທີ່ຂ້ອຍເອົາໃຫ້ເບິ່ງ ຊຸດແລກເກີດຈຳພວກນີ້ຫັ້ນນະ. ແຕ່ວ່າເຄື່ອງປະມານໄຊ ມັນຈະມີໄຊ 50 60 70 80 90 ໄຊພວກ 50 60 ນີ້ກະໜ້າຈະປະມານລູກປະມານ 5 ເດືອນບໍ ແມ່ນວ່າ ກໍບໍ່ຮູ້ຄືກັນ. ແລ້ວມັນລາຄາບໍ່ຄືກັນອີກໃດ໋ ຈຳພວກນີ້ຫັ້ນລາຄາປະມານ 70,000 ປາຍຂຶ້ນ 70,000 ປາຍຂຶ້ນ ໄຊລູກປະມານ 5 ເດືອນ 5 ເດືອນ 6 ເດືອນນະ. ຟັງເບິ່ງແຕ່ສ່ຳນັ້ນ ສ່ວນລູກຊິໃຫຍ່ ໂອ້ ຕາຍແທ້. ແລ້ວບໍ່ຄົງໝົດສະ ຊຸມເຈົ້າ ຖ້າຫາກວ່າແມ່ໆຄົນໃດທີ່ແບບຢູ່ເກົາຫຼີເນາະ ຮູ້ຈັກຮ້ານທີ່ເຂົາເຈົ້າຂາຍເຄື່ອງແບບລາຄາຍ່ອມເຍົາຫັ້ນນະ ລາຄາແບບໜ້າຮັກວ່າຊັ້ນຊະໄປ ບໍ່ວ່າຈະຂາຍອອນລາຍ ອອນລາຍກະດີ ກະແຊບອກຊ່ວຍໆກັນແດ່ ແບບຂ້ອຍກະບໍ່ຮູ້ຫັ້ນນະ ຫາກະເປັນແມ່ຄົນເນາະ ກະບໍ່ຮູ້ວ່າແບບຊິໄປຊື້ເຄື່ອງຢູ່ບ່ອນໃດໃຫ້ລູກ ຄັນຊິໃຫ້ໄປຊື້ແຕ່ຢູ່ໃນຫ້າງນີ້ ໂອ້ ບໍ່ໄຫວ ພໍດີອີ່ພໍ່ມັນຕາຍທຸກແທ້. ມີແຕ່ວ່າຖ້າຫາກວ່າໃຜຮູ້ຮ້ານທີ່ເຂົາເຈົ້າຂາຍ ຢ່າງທີ່ຂ້ອຍວ່າ ກະແນະນຳໃຫ້ແດ່ ພໍຫຼຸດເງິນເຮົາເທົ່າໃດກະດີຫັ້ນນະ.